ດີເນາະ ສະບາຍດີຕອນສວຍໆ ມື້ນີ້ສາວໃຫຍ່ຊິມາເຮັດຕຳໝາກຫຸ່ງ ໝາກຫຸ່ງຢູ່ຕົ້ນເນາະ ຄິດຢາກກິນຕຳໝາກຫຸ່ງກອບໆ. ມື້ນີ້ກໍອາກາດດີໆ ຝົນຕົກ. ທາງບ້ານສາວໃຫຍ່ເບື້ອງທາງປາກເຊ ຝົນຍັງບໍ່ຕົກ ຢູ່ທີ່ຫັ້ນຕົກເກືອບແບບວ່າທຸກມື້. ຕອນໝາກຫຸ່ງ ເຮັດຕຳໝາກຫຸ່ງແບບນີ້ ຄິດຮອດສະໄໝນ້ອງສາວໃຫຍ່ມັກກິນຕຳໝາກຫຸ່ງຂະໜາດ. ຕອນໝາກຫຸ່ງ ຕຳແລ້ວກໍຊິແບ່ງໄປໃຫ້ຂ້າງເຮືອນ ເຂົາເຈົ້າມາເຮັດເຮືອນ. ໝາກຖົ່ວກໍເອົາບໍ່? ບໍ່ ບໍ່ເອົາດອກ ບໍ່ໄດ້ກິນດົນແລ້ວຕຳໝາກຫຸ່ງ. ຕຳໝາກຫຸ່ງແກງໜໍ່ໄມ້ໄດ້ຍາມທ່ຽງໆ ເນື່ອງ ຈັກມື້ຊິໄປຫາໜໍ່ໄມ້ມາແກງກ່ອນ ໄປຕະຫຼາດ ຫຼັກ 19 ໜ້າຈະມີ. ຕຳໝາກຫຸ່ງ ຕຳໝາກຫຸ່ງໂຄດຈືດ. ຂ້າມຫາບໍ່? ຈັບປູກມາຊື່. ມັນມາແຕ່ດົນແລ້ວ. ເຮົາກໍມາ ເຮົາກໍຈັບປູກ. ປວດແຂນເດີ. ຄືບໍ່ມີຫົງຊະ? ຫຶ? ຄືບໍ່ມີຫົງຊະ? ອີຫຍັງ? ຄືບໍ່ມີລົມຊະ? ຄືບໍ່ມີຍົມຊະ? ຄືບໍ່ມີລົມ? ຄືບໍ່ມີຍົມຊະ? ຕຳແຊບໆ ເຜັດໆ ສົມໆ ນົວໆ ເສຍດາຍບໍ່ມີໝາກເລັ່ນ ບໍ່ໄດ້ອອກຕະຫຼາດເນາະ ຕຳແບບທຳມະດາ. ໂອ້ຍ ຕອນ ເຂົາຊິວ່າຕອນ ຄືມາຕອນໃຫຍ່ແທ້ ເຂົາຊິວ່າ ເອີ ເຂົາຊິທວງຕອນໝາກຫຸ່ງຂ້ອຍເດີ. ກອບ ໄປຕຳ ຕຳບາດນີ້ ຮອດຂັ້ນຕອນຕຳເດີ. ໄກ່ເດີ ໝໍ້ໄກ່ເດີ ໃສ່ກະປິ ໃສ່ເກືອລົງໄປ. ເບິດແລ້ວບໍ່ແນວໃສ່ ຕຳບາດນີ້. ເອົາເສື້ອແດງມາເບິ່ງ. ມັນດຳ. ໄປເອົາໝາກນາວມາ. ບໍ່ພໍດອກ ເອົາມາໃສ່ສົມໆ. ມະກອກກໍບໍ່ມີ ໝາກເດືອຍກໍບໍ່ມີ ແຕ່ໝາກນາວ. ຕຳແບບຕຳມະໂນລາ. ມະເຂືອມີບໍ່? ໃສ່ປາຮ້າລົງໄປ. ເອົານ້ຳຕານມາແດ່. ຮູ້ສຶກວ່າມັນບໍ່ໄດ້ອັດຖະລົດປານໃດນະ. ຕຳໝາກຫຸ່ງລົງບາດນີ້. ຫອມຟຸງເດີ. ເອົາຈານນ້ຳ ຈານໃຫຍ່ກໍໄດ້ ຕັກໄປໃຫ້ເຂົາເຈົ້າ. ຈານສີຂາວນີ້. ນີ້ບໍ່? ກ້ອງຕີນ ກ້ອງກະໂດດ ຄືກັນ ຈານສີຂາວຫັ້ນນະ. ໂຕນັ້ນຫັ້ນນະ ໂຕນີ້ນະ. ນີ້ບໍ່? ແຊບ. ອ່ະ ສາກກະເບືອ ຫຳ ຊິໄປຫາອີກຢູ່. ອາດຈະເຄັມເປັນບາງໂອກາດ ພໍດີກິນກັບຜັກ. ໄປບໍ່ໄດ້ດອກ. ນີ້ເດີພີ່ນ້ອງ ແຊບໆນຳກັນ. ນີ້ ເສັດເປັນທີ່ຮຽບຮ້ອຍ. ໄປຍື່ນໃຫ້ລາວເດີ. ຍື່ນໃຫ້ລາວຢູ່ແຄມຫົວເດີ. ເອົາຜັກໃສ່ຈານ. ຢູ່ໆ ມາເດີ ມາກິນນຳກັນ.